ມາ ມາ ເຂົ້າມາຟັງນິທານຕໍ່. ມື້ນີ້ຈະມາເລົ່ານິທານເລື່ອງໝີນ້ອຍແຂງແຮງເນາະ. ແຕ່ກີ້ແຕ່ກ່ອນ ມີໝີນ້ອຍໂຕໜຶ່ງ ແລະ ແມວນ້ອຍໂຕໜຶ່ງ. ຂະເຈົ້າຫັ້ນເປັນໝູ່ຮັກກັນ. ແຕ່ລະມື້ຂະເຈົ້າກໍໄປຫຼິ້ນນຳກັນ ໄປໂຮງຮຽນນຳກັນ ໄປອີ່ຫຍັງກໍໄປນຳກັນເນາະ. ບາດນີ້ມີມື້ໜຶ່ງ ພໍດີເປັນວັນເສົາວັນທິດ ທ້າວແມວນ້ອຍມາຫຼິ້ນກັບໝີນ້ອຍຢູ່ບ້ານ. ຂະເຈົ້າຫຼິ້ນນຳກັນຢ່າງມ່ວນຊື່ນຢູ່ກາງບ້ານເນາະ ກາງເດີ່ນບ້ານ ຫຼິ້ນ ຫຼິ້ນໄປຫຼິ້ນມາ ບາດໜຶ່ງ ແມວນ້ອຍຮູ້ສຶກເມື່ອຍ ກໍເລີຍໄປນັ່ງພັກຜ່ອນ. ສ່ວນໝີນ້ອຍຫັ້ນຍັງບໍ່ເມື່ອຍເທື່ອ ໝີນ້ອຍກໍຍັງຫຼິ້ນເຕະບານ ຫຼິ້ນນີ້ຫຼິ້ນນັ້ນຢູ່ເນາະ. ດົນເຕີບ ບາດນີ້ຮອດຕອນສວຍມາ ແມ່ກໍມາເອີ້ນໃສ່ວ່າ ແມວນ້ອຍ ໝີນ້ອຍເອີຍ ຮອດສວຍແລ້ວ ມາ ມາກິນເຂົ້າສວຍເດີເນາະ. ສອງຄົນກໍໄປກິນເຂົ້າສວຍເນາະ ໄປກິນເຂົ້າສວຍຢູ່ກັບທ້າວໝີນ້ອຍເນາະ ແມວນ້ອຍກັບໝີນ້ອຍກິນເຂົ້າສວຍ. ບາດນີ້ ຢູ່ໃນພາເຂົ້າຫັ້ນນະ ແມ່ແຕ່ງອາຫານຫຼາຍຢ່າງ ມີທັງແກງຜັກກາດ ຂົ້ວຜັກໃສ່ຊີ້ນໝູແດ່ ແລ້ວກໍມີແກງນີ້ແກງນັ້ນແດ່ ແລ້ວກໍມີເຂົ້າເນາະ ຕິບເຂົ້າແອບນ້ອຍໆໜຶ່ງເນາະ ຢູ່ຂ້າງພາເຂົ້ານຳ. ບາດນີ້ແມວນ້ອຍຫຼຽວເບິ່ງອາຫານ ແລ້ວກໍຖາມວ່າ ອ້າວ ຄືບໍ່ມີຈືນຊີ້ນແດ່ ຈືນໄສ້ກອກຫວານແດ່ ບໍ່ມີຫຍັງເລີຍ ມີແຕ່ຜັກ ເຮົາຊິກິນບໍ່ໄດ້ຕິ ອັນນີ້ເຮົາບໍ່ມັກນະເນາະ. ໝີນ້ອຍກໍເລີຍຕອບວ່າ ເຮົາມັກແທ້ໃດ໋ ຜັກນີ້ນະ ຊີ້ນຫັ້ນກໍກິນຢູ່ ແຕ່ກໍກິນໜ້ອຍດຽວ ບໍ່ມັກປານໃດ ເຮົາມັກກິນຜັກຫຼາຍກວ່າເນາະ. ແລ້ວທັງສອງກໍກິນເຂົ້າ. ແລ້ວບາດນີ້ແມວນ້ອຍເປັນແນວໃດ? ແມວນ້ອຍກິນໜ້ອຍດຽວ ແລ້ວແມວນ້ອຍກໍອີ່ມ ເພາະວ່າເພິ່ນບໍ່ມັກກິນຜັກ. ນີ້ໝີນ້ອຍກໍຍັງບໍ່ພໍ ໝີນ້ອຍກໍກິນ ກິນ ກິນ ກິນຈົນອີ່ມ. ຫຼັງຈາກກິນອີ່ມແລ້ວ ໝີນ້ອຍຫັ້ນກໍບໍ່ໄປຫຼິ້ນເນາະ ໝີນ້ອຍມານັ່ງພັກຜ່ອນອ່ານໜັງສືຢູ່ບ່ອນທີ່ສະອາດສະອ້ານເນາະ. ສ່ວນແມວນ້ອຍເດ ກິນແລ້ວ ແລ້ວກໍໄປຫຼິ້ນຢູ່ກາງເດີ່ນຕໍ່ເນາະ ໄປຖ່າຍຢູ່ກ້ອງຕົ້ນໄມ້ ແລ້ວກໍໄປຫຼິ້ນ ຫຼິ້ນ ຫຼິ້ນ ຫຼິ້ນຢູ່ກ້ອງຕົ້ນໄມ້ຫັ້ນ. ພໍດີມີມົດແມງຊາຍມາກັດຕີນຈົນວ່າຕີນໂປເນາະ ແມວນ້ອຍກໍຮ້ອງໄຫ້ ໂອ້ຍ ຊ່ວຍແດ່ ຊ່ວຍແດ່ເນາະ. ບາດນີ້ໝີນ້ອຍໄດ້ຍິນ ໝີນ້ອຍກໍແລ່ນໄປຊ່ວຍແມວນ້ອຍ ແລ້ວກໍພາເຂົ້າໄປໃນເຮືອນເນາະ. ແມວນ້ອຍກໍວ່າ ຂອບໃຈເດີໝີນ້ອຍເອີຍເນາະ. ແມວນ້ອຍເວົ້າວ່າ ໂອ້ ຂ້ອຍກໍເມື່ອຍແທ້ເມື່ອຍວ່າມື້ນີ້ນະ ກິນກໍບໍ່ອີ່ມ ຕີນກໍເຈັບອີກເນາະ. ໝີນ້ອຍກໍເລີຍບອກວ່າ ອ້າວ ໄປກິນເຂົ້າອີກໄປຊັ້ນນະ ແຕ່ນີ້ຫັ້ນນະ ບໍ່ຕ້ອງກິນແຕ່ແນວນັ້ນ ເຈົ້າຕ້ອງກິນເຂົ້າ ກິນຜັກ ກິນໝາກໄມ້ຫຼາຍໆ ບໍ່ຕ້ອງໄປຫຼິ້ນນີ້ຫຼິ້ນນັ້ນເນາະ ຕ້ອງໄດ້ມາຢູ່ໃນເຮືອນ ມາພັກຜ່ອນຢູ່ໃນເຮືອນ ບໍ່ຕ້ອງໄປຕາກແດດ. ແລ້ວມື້ນີ້ຕອນແລງມາຫັ້ນນະ ເຈົ້າກໍຕ້ອງເຂົ້ານອນແຕ່ເວັນນີ້ເນາະ ນອນແຕ່ຫົວຄ່ຳ ເມື່ອຕື່ນເຊົ້າມາຫັ້ນນະ ເຈົ້າຈຶ່ງມີແຮງແຂງແຮງເນາະ. ນີ້ ທ້າວແມວນ້ອຍຟັງແລ້ວ ທ້າວແມວນ້ອຍກໍ ໂດຍ ຊີ້ ກໍບໍ່ສົນໃຈ. ບາດນີ້ນະ ແມວນ້ອຍກໍກັບບ້ານເນາະ ກັບບ້ານ. ບາດນີ້ມື້ຕໍ່ມາ ເຂົາເຈົ້າໄປໂຮງຮຽນນຳກັນເນາະ ເຂົາເຈົ້າ ຜູ້ໃດເຫັນສອງຄົນນັ້ນ ເຂົາເຈົ້າກໍເວົ້າວ່າ ອ້າ ເປັນຫຍັງໝີນ້ອຍຫັ້ນນະ ຄືວ່າຕຸ້ຍພີດີງາມແຂງແຮງ ບັດແມວນ້ອຍຫັ້ນຄືຈ່ອຍແຮະ ຈ່ອຍຂີ້ແຫ້ງ ຈ່ອຍຄືຂີ້ໝາກເຫຼືອງເລີຍເນາະ. ແມວນ້ອຍໄດ້ຍິນແນວນັ້ນ ແມວນ້ອຍກໍຮູ້ສຶກເສຍໃຈທີ່ຕົວເອງຫັ້ນສຸຂະພາບບໍ່ແຂງແຮງ ແລະຜູ້ໃດຫັ້ນນະກໍຄືວ່າເວົ້າໃຫ້ຕົວເອງບໍ່ດີ. ເມື່ອບັດນີ້ຕອນສວຍບັດນີ້ນະ ສອງຄູ່ເອົາຜັກເອົາເຂົ້າເອົາຂອງກິນເອົາໃຫ້ກິນເນາະ ມີແກງຜັກ ມີຂົ້ວຜັກ ມີນີ້ມີນັ້ນ ມີໝາກໄມ້ຫຍັງ ແມວນ້ອຍກໍຕັ້ງໃຈກິນບັດນີ້ນະ ຕັ້ງໃຈກິນຈົນໝົດ ເມືອເຮືອນແລ້ວກໍກິນເຂົ້າອີ່ມ ແລ້ວກໍບໍ່ກິນຂະໜົມອົມອີກເລີຍ ແລ້ວລາວກໍອອກກຳລັງກາຍ ຫຼິ້ນຢ່າງເປັນເວລາ ແລ້ວຮອດເວລານອນ ແລ້ວກໍເຂົ້າໄປນອນເທົ່ານັ້ນເນາະ. ຫຼາຍມື້ຕໍ່ມາ ແມວນ້ອຍກັບໝີນ້ອຍກໍຍ່າງໄປໂຮງຮຽນຕາມປົກກະຕິ. ບາດນີ້ເຂົາເຈົ້າເຫັນແລ້ວເຂົາເຈົ້າກໍ ອ້າວ ເປັນຫຍັງຊ່ວງນີ້ແມວນ້ອຍຄືວ່າຕຸ້ຍພີດີງາມລະ? ໂອ້ ສົມພໍເປັນໝູ່ກັນເນາະ ສົມພໍເປັນໝູ່ຮັກໝູ່ແພງກັນ ຕຸ້ຍພີດີງາມໜ້າຮັກຄືກັນເລີຍເນາະ. ແມວນ້ອຍກັບໝີນ້ອຍກໍດີໃຈ ໂອ້ ດີໃຈ ມີແຕ່ຄົນຍ້ອງຍໍຊົມເຊີຍ. ບາດນີ້ນະ ບາດນີ້ເຂົາເຈົ້າສອງຄົນກໍລົມກັນ ແຕ່ນີ້ຕໍ່ໄປຫັ້ນນະ ເຮົາຕ້ອງຊ່ວຍກັນເນາະ ຊວນກັນອອກກຳລັງກາຍ ແລ້ວກໍຊວນກັນກິນຜັກກິນໝາກໄມ້ອີ່ຫຍັງໃຫ້ຫຼາຍໆ ຕອນສວຍຫັ້ນນະ ກໍຕ້ອງບໍ່ພາກັນໄປຫຼິ້ນຕາກແດດຕາກຝົນເນາະ ແລ້ວຂະໜົມຫວານຫັ້ນນະ ເຮົາກໍບໍ່ຕ້ອງກິນ ເຮົາຈຶ່ງຊິມີສຸຂະພາບແຂງແຮງ ຈຶ່ງມີຄົນຍ້ອງຍໍຊົມເຊີຍເຮົາຕະຫຼອດໄປເດີເນາະ. ໂດຍ ນີ້ເຂົາເຈົ້າສອງຄົນກໍຫຼິ້ນນຳກັນຢ່າງມ່ວນຊື່ນ. ເຫັນບໍ່ວ່າ ຖ້າວ່າເຮົາອອກກຳລັງກາຍແດ່ ເຮົາກິນຜັກແດ່ເນາະ ບໍ່ຕ້ອງກິນຊີ້ນຫຼາຍ ກິນຜັກແດ່ ອອກກຳລັງກາຍແດ່ ແລ້ວກໍບໍ່ຕ້ອງໄປຕາກແດດຕາກຝົນໃນຕອນສວຍຫັ້ນນະ ເຮົາກໍຈະມີສຸຂະພາບແຂງແຮງ ບໍ່ເຈັບບໍ່ໄຂ້ ແລ້ວເຮົາກໍບໍ່ໄດ້ຂາດໂຮງຮຽນ ໄດ້ໄປໂຮງຮຽນທຸກມື້ເນາະ. ສາຄູກໍຍ້ອງຍໍ ໂອ້ ດີແທ້ເນາະ ຜູ້ນີ້ຕັ້ງໃຈຮຽນໄດ໋ ບໍ່ເຄີຍຂາດໂຮງຮຽນຈັກມື້ເລີຍນີ້ເນາະ ເປັນຜູ້ຄົນມີສຸຂະພາບແຂງແຮງ ເອົາເຮົາເປັນແບບຢ່າງ ຍ້ອງຍໍຊົມເຊີຍເຮົາ ແລ້ວສາຄູກໍໃຫ້ຂອງຂວັນເຮົາທຸກເດືອນ ຍ້ອນວ່າເຮົາບໍ່ຂາດໂຮງຮຽນ ແລະ ເຮັດໃຫ້ເຮົາຫັ້ນຮຽນໜັງສືເກັ່ງ ເຮົາກໍຈະໄດ້ຂອງຂວັນທຸກເດືອນເລີຍເນາະ.